ບາຍດີ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກ ຝາກໝາກມ່ວງກະຊໍ ພີ່ນ້ອງເດ້. ນີ້ ໝາກມ່ວງກະຊໍ ນີ້ຝາກມັນ ນີ້ເດ້. ມື້ນີ້ຜູ້ຂ້າຊິໄປແມ່ນເອົາ ແມ່ນເອົາໄປປະກອບຮາກຢາ ພີ່ນ້ອງເອີຍ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີ ພີ່ນ້ອງເດີ. ດີເບົາຫວານ ດີກະເພາະເດີ ຝາກໝາກມ່ວງກະຊໍນີ້ເດີ ພີ່ນ້ອງເດີ. ນີ້ແຫຼະ ນີ້ ນີ້ແຫຼະ ນີ້ໝາກມ່ວງກໍໄດ້ ໝາກມ່ວງກະຊໍ. ອັນນີ້ຝາກມັນກະ ເຫັນບໍ່? ນີ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງ ພີ່ນ້ອງເອີຍ. ດີເບົາຫວານ ດີກະເພາະລຳໄສ້ເດີ ພີ່ນ້ອງເດີ. ຂໍສະຕູອະນຸຍາດເດີ ພີ່ນ້ອງເດີ. ໃກ້ທາງລົດ ມື້ນີ້ສຽງລົດນອງນັນ. ເດ້ ຝາກໝາກມ່ວງກະຊໍເດ້ ຜູ້ຂ້າຊິເອົາໄປປະກອບຮາກຢາ ດີກະເພາະລຳໄສ້ ດີເບົາຫວານ ເອົາເມືອປະກອບຮາກຢາເດີ ພີ່ນ້ອງເດີ.